ຫູ ລູກກະຢ້ານຜີແຕ່ວ່າ ນອນຜູ້ດຽວຫັ້ນ. ໂອ້ຍ ຊິຢ້ານອີ່ສັງ ໃຫຍ່ພໍແຮງແລ້ວ ສ່ຳລູກນີ້ຫັ້ນກະນອນຜູ້ດຽວໄດ້ແລ້ວ. ຄັນແມ່ເກັ່ງແທ້ ແມ່ກະນອນຜູ້ດຽວແມ ຢ່າຊິນອນນຳພໍ່ແມ. ດາດາ ເຈົ້າຍ່ຽວໃສ່ບອດແມ່ນບໍ່ມື້ຄືນນີ້ຫັ້ນ? ບໍ່ນາແມ່ ລູກບໍ່ໄດ້ຍ່ຽວ. ຄັນລູກບໍ່ໄດ້ຍ່ຽວ ແມ່ນໃຜຊິຍ່ຽວ? ມີແຕ່ພໍ່ກັບແມ່ກັບລູກສາມຄົນ. ບໍ່ແມ່ນແມ່ຍ່ຽວເອງບໍ ແລ້ວມາຕູໃສ່ລູກ? ບໍ່ນາ ແມ່ບໍ່ໄດ້ຍ່ຽວ ລູກຫັ້ນແຫຼະຍ່ຽວຫັ້ນ. ຫຼືວ່າພໍ່ບໍ່ຈັກເນາະຍ່ຽວ? ລູກບໍ່ຕ້ອງເວົ້າ ລູກຫັ້ນແຫຼະຍ່ຽວຫັ້ນ. ໂສ້ງກະໂສ້ງລູກ ປຽກກະປຽກບ່ອນລູກ. ແມ່ນຢູ່ ໂສ້ງຍ່ຽວມັນເປັນໂສ້ງລູກ ແຕ່ຍ່ຽວຕິ ມັນເປັນຍ່ຽວລູກຊັ້ນບໍ? ລູກຢ່າສຸມາແກ້ໂຕ ລູກຫັ້ນພໍ່ແຍກບ່ອນນອນແລ້ວຫັ້ນ ຈາກພໍ່ຈາກແມ່ຫັ້ນ. ເອົ້າ ຄັນແຍກແລ້ວຊິໃຫ້ລູກນອນຢູ່ໃສ? ກໍນອນຢູ່ຫ້ອງຂ້າງໆຫັ້ນເດ ເຮືອນເຮົາກໍມີສາມສີ່ຫ້ອງພຸ້ນຕະຫວາ. ອຸ້ຍ ຫ້ອງຂ້າງໆຫັ້ນ ແອກໍບໍ່ມີ ເພດານກໍບໍ່ມີ ລູກບໍ່ຢາກຊິນອນດອກ. ໂຕນັ້ນຫັ້ນມັນບໍ່ຍາກດອກ ແມ່ຈະໃຫ້ຊ່າງລອນມາຕີໃຫ້ເພດານຫັ້ນ. ຊ່າງລອນໃດອີກແມ່? ກະຊ່າງລອນບໍລິການເອົາໄຟຟ້າຂອງເຮືອນຕີເພດານເຮືອນຫັ້ນເດ. ເພິ່ນເຮັດງາມໃດ໋ ສີມືດີໃດ໋ ທີມງານເພິ່ນຫັ້ນເບີໜຶ່ງໂລດໃດ໋. ສຳນັກງານເພິ່ນນີ້ຕັ້ງຢູ່ນະຄອນປາກເຊ ແຕ່ວ່າເພິ່ນຮັບງານທົ່ວປະເທດໃດ໋. ແມ່ນບໍ່ແມ່? ເອີ. ແລ້ວລູກຂໍຖາມແມ່ອີກແດ່. ຖາມອີ່ຫຍັງລູກ? ເປັນຫຍັງແມ່ຈັ່ງຢາກໃຫ້ລູກແຍກບ່ອນນອນ? ລູກກໍນອນນຳພໍ່ນຳແມ່ມາແຕ່ເກີດຕະຫວາ. ກະແມ່ນຢູ່ ແຕ່ວ່າລູກກະໃຫຍ່ລະເດ ລູກກະນອນຜູ້ດຽວໄດ້ແລ້ວຕະຫວາ. ຫູ ລູກກະຢ້ານຜີຕະຫວາ ນອນຜູ້ດຽວຫັ້ນ. ໂອ້ຍ ຊິຢ້ານອີ່ສັງ ໃຫຍ່ພໍແຮງແລ້ວ ສ່ຳລູກນີ້ຫັ້ນກະນອນຜູ້ດຽວໄດ້ແລ້ວ. ຢ່າຊິເວົ້ານະ ຂະໜາດແມ່ໃຫຍ່ກວ່າລູກ ແມ່ຍັງບໍ່ກ້ານອນຜູ້ດຽວ ແມ່ກະຂີ້ຢ້ານຄືກັນຫັ້ນແຫຼະ. ແມ່ຊິຢ້ານອີ່ສັງ? ແມ່ກະຊິຢ້ານຜີຄືກັນກັບລູກນີ້ແຫຼະ ແມ່ຈັ່ງບໍ່ກ້ານອນຜູ້ດຽວ. ຈັ່ງໃດລູກຈັ່ງວ່າແມ່ບໍ່ກ້ານອນຜູ້ດຽວ? ຄັນແມ່ເກັ່ງແທ້ ແມ່ກະນອນຜູ້ດຽວແມ ຢ່າຊິນອນນຳພໍ່ແມ. ອ້າວ ພໍ່ກັບແມ່ເປັນຜົວເມຍກັນ ກໍຕ້ອງນອນນຳກັນຕະຫວາ. ແມ່ນບໍ່? ບໍ່ແມ່ນແມ່ຢ້ານຜີບໍ ຈັ່ງບໍ່ກ້ານອນຜູ້ດຽວຫັ້ນ? ຈັ່ງໃດລູກກໍບໍ່ແຍກບ່ອນນອນດອກ ແມ່ຍັງບໍ່ແຍກ ລູກກໍບໍ່ແຍກ. ເວົ້າໃຫ້ແຕ່ລູກວ່າໃຫຍ່ແລ້ວບໍ່ກ້ານອນຜູ້ດຽວ ບັດແມ່ຫັ້ນເດ ໃຫຍ່ກວ່າລູກ ແຕ່ວ່າຄືບໍ່ກ້ານອນຜູ້ດຽວ? ຄັນແມ່ບໍ່ແຍກບ່ອນນອນ ລູກກໍບໍ່ແຍກຄືກັນ. ເວົ້າໃຫ້ແຕ່ໝູ່ ໂຕເອງໃຫຍ່ບໍ່ແຮງແລ້ວຍັງບໍ່ກ້ານອນຜູ້ດຽວ. ໃນທີ່ສຸດກໍຮອດສົງການແລ້ວເນາະ ເອື້ອຍດີໆເນາະ. ດາດາຊິຫຼິ້ນສົງການມ່ວນໆໂລດປີນີ້. ເອື້ອຍກໍວ່າຄືກັນ ເອື້ອຍຊິຫຼິ້ນມ່ວນໆໂລດ ເນາະ ເອື້ອຍດີໆເນາະ. ນີ້ ປືນສີດນ້ຳເຮົາກໍມີເບິດແລ້ວ. ແມ່ນ ຂອງເອື້ອຍຄັກເລີຍນີ້. ນີ້ ຂອງດາດາກໍຄັກຄືກັນ. ເຮົາຊິໄປຫຼິ້ນຢູ່ໃສດາດາ? ກໍຫຼິ້ນແຖວນີ້ນີ້ແຫຼະ ແຕ່ຊ່າງແນວດຽວຫັ້ນແຫຼະ ມັນແດດເອື້ອຍດີໆ. ດາດາລະຢ້ານດຳເວີຍ ແດດແນວນີ້ນີ້. ບໍ່ຢາກໃຫ້ມັນແດດ ຊິຍາກອີ່ສັງ? ອ້າວ ມັນແດດຢູ່ ຊິເຮັດບໍ່ໃຫ້ມັນແດດໄດ້ຊັ້ນບໍ? ໄດ້ດາດາເອີຍ. ເຮັດຈັ່ງໃດຊັ້ນ? ເຮົາໃສ່ແວ່ນເຂົ້າມັນກໍເຊົາແດດແລ້ວ. ແມ່ນຊະບໍ? ເບິ່ງ ດາດາຊິໃສ່ເບິ່ງ. ເປັນຈັ່ງໃດດາດາ? ເອີເນາະ ຮົ່ມອີ່ຫຼີເດ້ນີ້ ເຊົາແດດເອື້ອຍດີໆ. ເຊື່ອເອື້ອຍແລ້ວບໍບາດນີ້? ເຊື່ອແລ້ວບາດນີ້. ຫຼິ້ນເບິດມື້ກໍບໍ່ເປັນຫຍັງດອກ ຮົ່ມແບບນີ້. ໄປເອື້ອຍດີໆ ໄປຫຼິ້ນແຖວພຸ້ນ.